ພີ່ນ້ອງເອີຍ. ບາດນີ້ສືບຕໍ່ພາລະກິດກໍ່ ພີ່ນ້ອງເອີຍ. ເຮືອນບ່າວນົງເອງ ເຮັດເອງ ໄມ່ມີເງິນຈ້າງເຂົາກໍເຮັດເອງ ເຮັດເອງກໍເປັນ ພີ່ນ້ອງເອີຍເນາະ. ເຮັດໄດ້ໝົດນະ ແຕ່ບໍ່ງາມດອກ ກໍສ່ຳຊ່າງແຫຼະ ສ່ຳຊ່າງໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຢູ່ບ້ານ ຝົນຊິຕົກ ພີ່ນ້ອງເນາະ ເປີດຟ້າມາຄືຝົນຊິຕົກຄຶ້ມມາເລີຍ. ກ່ອນອື່ນກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມືກ້ອງກະທາງພັນລະຍາເພິ່ນ ພີ່ນ້ອງເອີຍເນາະ. ເອວານອນ ນອນບໍ່? ເອວານອນແລ້ວ ນາງເອວາລິນນອນແລ້ວເດີ ພີ່ນ້ອງເອີຍ. ບ່າວນົງບອກໃຫ້ຊ່າງກໍ່ແບບນີ້ ພີ່ນ້ອງ ບັດຊ່າງເພິ່ນກໍໄປກໍ່ແບບນັ້ນ ເພິ່ນວ່າແຂງແຮງ ແນວນີ້ກໍເພິ່ນວ່າກໍແຂງແຮງ ແຕ່ວ່າເປືອງປູນ ເພິ່ນວ່າ. ບ່າວນົງວ່າເປືອງກໍຢ່າ ແຕ່ມາດຕະຖານຫັ້ນນະເນາະ. ຍຸຕິແລ້ວເວີຍ ບໍ່ຄືເຮົາເຮັດເອງແມ່ນບໍ່? ເຮັດເອງເຮົາຢາກໄດ້ແບບໃດກໍໄດ້. ຍັງໄງ ຮຽບຮ້ອຍ. ໄປຕັກເອົານັ້ນກ່ອນ ພີ່ນ້ອງເນາະ. ທາງພຸ້ນນ້ອງເພິ່ນ ນ້ອງເພິ່ນກໍ່ ໄປ. ແລ້ວລະບໍ່ ປະສົມ? ເປືອງເດ້ ຂ້ອຍເປືອງເດ້ ຂ້ອຍເປືອງກວ່າຕົວນັ້ນເດ້. ຕົວນັ້ນບໍ່ເປືອງປານໃດຈັກບໍ່? ນ້ອງຕາ ເອົາສ່ວນໃຫ້ລູກ. ນ້ອງຕາ ຄົນໃຫ້ພໍ່ຕິລູກ ດຽວຄົນອັນນີ້ໃຫ້ພໍ່ ຊ່ອຍບ່າວເຈົ້າ. ຄົນປູນເດ້. ປະສົມແຕ່ນີ້ຍາກ ບໍ່ຄືປະສົມແນວນັ້ນເດ້ ປະສົມຢູ່ດິນມັນງ່າຍ. ຊິແລ້ວແຫຼະນີ້ ເທື່ອດຽວນີ້ກໍຈົບແລ້ວນີ້. ມັນໃສ່ບລັອກນີ້ເປືອງ ບໍ່ຄືດິນຈີ່ ດິນຈີ່ກໍເປືອງຢູ່ ແຕ່ວ່າດົນເດ້ພີ່ນ້ອງ. ອັນນີ້ ໂອ້ ໄດ້ກ້າມແລ້ວມັນ. ໄດ້ກ້າມເລີຍເນາະ. ໄກ່ກໍພໍໄກ່ ພີ່ນ້ອງເອີຍ ມັນກໍຢາກແລ່ນຫຼິ້ນແທ້ນີ້. ບໍ່ແມ່ນສະພານຂົວຕໍ່ເດ້. ຝົນຕົກແນ່ໆ. ກໍ່ແຫຼະ ກໍ່ພາຊາວ ພີ່ນ້ອງ ມັນຊິເປືອງໝົດຕິ ເພາະນ້ຳໃຫຍ່ເດ້. ຄັນກໍ່ແບບນີ້ນີ້ ໝົດຈັກໄຖໂຕນ. ນີ້ກະສ່ຳນີ້ຍັງສອບໜຶ່ງເລີຍຈັກ ມາເລີຍນີ້ ມານີ້ ຈັກບໍ່ ເປືອງເດ້. ເຮົາຕ້ອງໃສ່ຫຼາຍນະ. ບໍ່ໃສ່ຫຼາຍມັນກໍບໍ່ໄດ້ອີກ ຈັກບໍ່ ມັນຕ້ອງເຕັມໜ້າ. ຄືໜ້າໃຫຍ່ສ່ຳໃດກໍສ່ຳນັ້ນແຫຼະ ຈັກບໍ່. ນີ້ ກໍດີຄືກັນເນາະ ຊ່າງເພິ່ນກໍປະຢັດໃຫ້ເຮົາແມ່ນບໍ່ ແຕ່ມາດຕະຖານຄືກັນແຫຼະ ຕົວນັ້ນກໍແມ່ນກັນ. ບ້ານນ້ອງກໍບາງທີຊິເຮັດຄືຊ່າງບໍ່ຈັກໜ້ອຍ ບໍ່ໄຫວເປັນນັ້ນ ເປືອງ ເຮັດຄືຊ່າງວະ. ເປືອງອີ່ຫຼີ ຄຸໜຶ່ງເອງເລີຍເນາະ ເຕັມໝົດເລີຍເນາະ. ວານນີ້ບ່າວຊາຍ ບ່າວໂກມາຊ່ອຍ ມື້ນີ້ນີ້ບ່າວນົງເອງ. ບໍ່ຕິເດ້ບ່າວໂກ ຕິແຕ່ບໍ່ບອກ ບ່າວນົງບໍ່ໄດ້ບອກຊ້ຳວານນີ້. ແຕ່ວ່ານ້ອງເພິ່ນກໍມາພີ່ນ້ອງ ເພິ່ນຢາກມາຊ່ອຍນະ ເປັນຄົນນິໄສດີ ເພິ່ນມັກຊ່ອຍຄົນ. ຄືຍາມກ່ຽວກັບເພນີ້ ຄັນເຈົ້າບອກກໍມາ ບ່າວໂກ ຄັນເຮົາບອກເຮົາຫຍັງນີ້ມາ ມາເກັບກາເຟ ກໍມາ ດວງຕາ. ໄດ້ຍິນຢູ່ບໍ່ພີ່? ໄມ້ຢູ່ພີ້ເດ້ ໄມ້ ເອົາ ເກາະໃສ່ພະນະ ພະລອດ ແຕ່ຄົນໄມ່ລອດ. ສະບາຍດີເດີລຸງປ້າອາ ປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງ ໝົດສູ່ທຸກຄົນ ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ສູ່ຊ່ອງພໍ່ດວງຕາຄືກໍຄືເດີ. ມື້ນີ້ມາຫຍັງ ເຮັດຢູ່ບໍ່ວຽກ? ເຮັດ. ເຮັດຫຍັງ? ຊ່ອຍວຽກບໍ່? ໂດຍ. ໂດຍ ໄປ ໄປຊ່ອຍວຽກພໍ່ແມ່ນຳເພິ່ນ. ດວງຕາຂົນພີ່ນ້ອງ ຂົນກໍບໍ່ຍາກດອກ ໜ້ອຍດຽວ ມັນບໍ່ໄກເນາະ ວ່າຂົນກັນບໍ່ໄກແຄ່ນີ້ດອກ. ຄັນໄກກໍບໍ່ຫັນໃສ່ລູກເດ້ພີ່ນ້ອງ ບ່າວນົງ ຝຶກເພິ່ນນີ້ນະ ຝຶກເພິ່ນເຮັດ ເພິ່ນຢາກເຮັດກໍເຮັດ ຢາກເຮັດຕອນໃດກໍເຮັດນະ ບໍ່ໄດ້ບັງຄັບ ຝຶກ ສ່ວນວ່າເດັກນ້ອຍ ຮຽນຮູ້ເອງ ບັງຄັບບໍ່ໄດ້ພີ່ນ້ອງເນາະ. ຍັງອີກອັນໜຶ່ງເນາະ ພໍດີແມ່ນບໍ່? ແລ້ວກໍເທເນາະ ສ່ຳນີ້ ໂອ້ ສອງຄົນ ສອງຄົນຮ່ວມແຮງຮ່ວມໃຈ ໂອ້ ໄດ້ເລື່ອງ ຊື້ຂະໜົມໃຫ້ນະນີ້ ນີ້ ໂອ້ ນີ້ເຮົາຢາກຊື້ຢູ່ຂະໜົມໃຫ້ກິນເວີຍ ຮະ ໝາກໂມບໍ່? ໄປ ໄປຊື້ ໄປ ໄປ ພີ່ນ້ອງເອີຍເນາະ ມາຕໍ່ ຫຼັງຈາກກິນໝາກໂມຮຽບຮ້ອຍມື້ໜຶ່ງ ບ່າວນົງກະກໍ່ຈົນແລ້ວພີ່ນ້ອງເອີຍເນາະ ບໍ່ໄດ້ຖ່າຍຕອນກໍ່ພີ່ນ້ອງເອີຍເນາະ ມື້ໜຶ່ງບໍ່ມີຄົນຈັບກ້ອງ ເອວາສໍພີ່ນ້ອງເອີຍເນາະ. ກໍ່ແລ້ວນີ້ຈຶ່ງຊິເທຄານຕົວນີ້ພີ່ນ້ອງເນາະ ເທຕົວນີ້ ເພາະວ່າເອົາລຸ່ມຫຼຸດລົງໜ້ອຍໜຶ່ງພີ່ນ້ອງເນາະ ຈາກເຮືອນໃຫຍ່ພີ່ນ້ອງເນາະ ເຮືອນຄົວ ບ່າວນົງເອົາລົງສ່ຳນີ້ ພໍດີບັດເທສ່ຳນີ້ພີ່ນ້ອງເນາະ ຕີກະໂຫຼກໍພຽງນີ້ ບັດໝໍ້ນີ້ອີກຕີກະໂຫຼອີກກໍພຽງນີ້ ກໍລື່ນ ຫຼຸດລື່ນກັນໜ້ອຍໜຶ່ງພີ່ນ້ອງເນາະ ເພາະວ່ານົງໄລຍະພໍດີງາມຫັ້ນນະ ຄືໝໍ້ນີ້ເທເນາະ ສ່ວນເທພື້ນໝໍ້ນີ້ສ່ຳນີ້ ເທພື້ນ ບັດໝໍ້ນີ້ອີກເທພື້ນສ່ຳນີ້ ກະໂຫຼສ່ຳນີ້ ຜູ້ ຫຼາຍເຕີບເດ້ພີ່ນ້ອງ ເລີຍວ່າສ່ຳນີ້ ພໍດີງາມແລ້ວ ແລ້ວລະບໍ່? ໝົດລະ? ດຽວແຫຼະ ພໍດີລະ ພໍດີຄ່ຳບໍ່ ຈັກໂມງລະ? 4 ໂມງ 4 ໂມງລະ 3 ໂມງ 30 ປາຍ. ພໍດີໝົດລະເນາະ ຍັງສອງຄູ່. ຕົວນີ້ເຕະຂາກາຍພີ່ນ້ອງເນາະ ກະເທກາຍ ເທ ຕ້ອງໄດ້ທຸບອີ່ຫຍັງອີກບັດນັ້ນ ໂອ້ ຫຼາຍຢ່າງ. ມື້ອື່ນຊິກໍ່ຕົວນີ້ ຖ້າວ່ານັ້ນ ເປັນໄດເນາະ ກໍ່ຊ່ອຍເພິ່ນນີ້. ເພາະຊິຈ້າງເພິ່ນໝົດເລີຍນີ້ ຈ້າງນ້ອງນີ້ ຫານ້ອງ ສຳວ່າຈ້າງນຳຊີ້ເນາະ. ເພິ່ນບໍ່ຢ້ານເພິ່ນບໍ່ມີວຽກມີງານ ຖ້າເພິ່ນມີວຽກກະ ບ່າວນົງຊິມາຈາກວຽກຈາກງານເລີກ ເພາະບ່າວນົງນອນເດ້ ຊິກໍ່ເທື່ອເລັກເທື່ອນ້ອຍເອົາ ກໍ່ໄປ ຈັກໜ້ອຍຊິຈັບນຳຖຽງພີ່ນ້ອງ ຈັບນຳຖຽງຕົວນີ້ ໃສ່ສົນຕະພຸ້ນກໍພໍ ເພາະເບື້ອງນັ້ນເຮົາຮູ້ແລ້ວເດ້ ເບື້ອງນັ້ນຮູ້ແລ້ວ ແຕ່ເບື້ອງນີ້ຍັງ ຊິຈັບນຳຖຽງເອົາ ຄວາມສູງເທົ່າໃດ ແຕ່ເບື້ອງນີ້ຊິໄດ້ກໍ່ຫຼາຍຢູ່. ມື້ນີ້ຊິໄດ້ກໍ່ຫຼາຍຢູ່ພີ່ນ້ອງເອີຍເນາະ. ບ່າວນົງບໍ່ໄດ້ໄປເດີພີ່ນ້ອງເດີ ນັ້ນ ທາງເຮືອນນ້ອງບຸດສະບາເພິ່ນ ທາງໃຫ້ມອບໝາຍທາງບ່າວສາຍເພິ່ນພີ່ນ້ອງເນາະ. ບ່າວນົງກໍເລີຍບໍ່ໄດ້ໄປພີ່ນ້ອງເນາະ ມອບໝາຍໃຫ້ບ່າວສາຍເພິ່ນເປັນສະພານບຸນແລ້ວນີ້ວ່າພີ່ນ້ອງເນາະ. ເພິ່ນກໍຖືວ່າເປັນຂ່າວດີເດ້ ທາງນ້ອງບຸດສະບາພີ່ນ້ອງເນາະ. ໃຫ້ທາງບ່າວສາຍເພິ່ນບໍລິຫານບ່າວມິກນຳແດ່ຢູ່ພີ່ນ້ອງເນາະ ເພາະວ່າໃຫ້ທາງບ່າວມິກກັບບ່າວສາຍມີລາຍໄດ້ແດ່ພີ່ນ້ອງເນາະ. ບ່າວນົງກໍວ່າດອກ ກໍບໍ່ມີ ຂໍໃຫ້ວິວທາງບ່າວສາຍ ບ່າວມິກ ຢູ່ຕົ້ນນອກນີ້ເນາະ ໃຫ້ເພິ່ນຖ່າຍເຕັມທີ່. ມີແຕ່ບ່າວນົງຊິກໍ່ຕົວນີ້ພີ່ນ້ອງເນາະ ກໍ່ນີ້ ກໍ່ຕົວນີ້ຊິຫຼາຍແດ່ ພໍດີຂຸດຮອດພື້ນ ຮອດລຸ່ມເລີຍ. ອັນນີ້ພໍ່ເຖົ້າເພິ່ນຍັງໄດ້ມາຈັບນີ້ນະ ເອົາດິນບ່າວນົງພຽງນີ້ແຫຼະ ຍັງໄດ້ມາຈັບນີ້ແຫຼະ ຕົວນີ້ແຫຼະ ຊິໄດ້ກໍ່ຕົວນີ້ໄປ ໜ້າຈະປະມານນີ້. ຕົວນີ້ກະພີ່ນ້ອງເນາະ ຈັບນຳຖຽງປະມານນີ້ ຕົ້ນນັ້ນກໍພຸ້ນ ສູງເຕີບເດ້ຕົວນີ້. ສູງເອົາເລື່ອງ ໝົດຫຼາຍກ້ອນເກີດເບິ່ງນີ້ພີ່ນ້ອງເນາະ. ເພາະວ່າຕົວນີ້ຍັງພໍແລ້ວມື້ດຽວ ອັນນີ້ກໍຍັງຫຼາຍເຕີບໝົດ ມື້ນີ້ກໍຄືຊິຫຼາຍເຕີບພີ່ນ້ອງເນາະ. ແຕ່ຊິກໍ່ດິນຈີ່ເອົາເບິ່ງນີ້ ໝົດແລ້ວດິນບລັອກ ຢ້ານບໍ່ພໍດອກ. ເບິ່ງນີ້ໃສ່ດິນຈີ່ ດິນຈີ່ຫຼາຍກ້ອນເຕີບແລ້ວພີ່ນ້ອງເນາະ. ລະຫວ່າງນີ້ກໍໄດ້ ເພາະວ່າຜ່າຊາວເດ້ ກໍ່ຜ່າຊາວຊິເປືອງແດ່ກັບປູນ. ອັນນີ້ບລັອກນີ້ບໍ່ຢາກເປືອງປານໃດ ແຕ່ວ່າກໍເປືອງຄືເກົ່າເນາະ ບ່າວນົງກໍ່ແບບນັ້ນເດ້ ເພື່ອຄວາມມາດຕະຖານຫັ້ນນະ ຄວາມໜາແໜ້ນເນາະ. ບໍ່ມັກແບບມັນບໍ່ຄັກເນາະ ເຮັດໃຫ້ມັນໜາແໜ້ນ ມັນ ເຮົາເຮັດໃຫ້ມັນ ຄືວ່າເຮັດເທື່ອດຽວນະພີ່ນ້ອງເນາະ ບໍ່ເຮັດໄດ້ຫຼາຍເທື່ອ. ເຮັດເຮືອນນີ້ຊິກໍໄດ້ ບໍ່ແມ່ນຊິໄດ້ທຸບໄດ້ຫຍັງ ເຮົາເຮັດແລ້ວ ແລ້ວເລີຍນະພີ່ນ້ອງເນາະ. ເນາະ ເພິ່ນກໍ່ກໍຫຼາຍເຕີບແລ້ວ ແລ້ວຊິຕໍ່ຫົວເສົາອີກມື້ອື່ນ ໃຫ້ນ້ອງເພິ່ນຕໍ່. ບ່າວນົງກໍ ຈະໄດ້ເບົາຕຽງມານີ້ກໍບໍ່ມີເວລາເດ້ພີ່ນ້ອງເນາະ ຊິມາເບິ່ງ ຊິບອກນ້ອງເພິ່ນຫັ້ນແຫຼະ ໃສ່ຫົວສອກຫົວເສົາເພິ່ນກໍບໍ່ເປັນເດ້ພີ່ນ້ອງ ເພາະວ່າແມ່ນ ຄືວ່າບໍ່ແມ່ນຊ່າງຫັ້ນນະ ກໍ່ໄດ້ຢູ່ພີ່ນ້ອງເນາະ. ຈະແນະນຳນ້ອງເພິ່ນໃຫ້ນີ້ແຫຼະ ໃສ່ຫົວເສົາ ເພາະເບື້ອງນີ້ມັນຊິຕໍ່ຫຼາຍພີ່ນ້ອງເນາະ. ໄດ້ເດ້ແມັດໜຶ່ງມື້ນີ້ເນາະ ແນວແມັດໜຶ່ງໄດ້ ຂ້ອຍຢ້ານໄດ້ເຂົ້າແມັດເບິ່ງນີ້ ເພາະວ່າມັນສູງມື້ນັ້ນເນາະ. ເຮືອນເຮັດມັນຕ່ຳ ມັນບໍ່ງາມ ເຮືອນມັນໃຫຍ່ເຕີບເດ້ພີ່ນ້ອງ ເຮັດມັນຕ່ຳຫັ້ນນະ. ທາງນ້ອງເລີຍຕໍ່ ຈົນເຫັນບໍ່ ນີ້ກໍສູງ ເອົານົງຜິດພຽງໜ້າເອິກເລີຍຕອນນີ້ ສູງ ບ່ອງຢ້ຽມ ເພາະວ່າເຮັດສູງແດ່ພີ່ນ້ອງເນາະ ຄັນບໍ່ສູງນີ້ ເວລາເຮົາເທຫຍັງມັນກໍຊິຕ່ຳຄືເກົ່າ ເທິງເທເທິງຕີກະໂຫຼ ເທກະຫຼາຍເຕີບ ເພາະດິນຢູ່ທາງນີ້ນີ້ຊິປັບມັນໄດ້ໝົດ ຈັບລະດັບມັນໄດ້ ແລ້ວກະຫາ ຖ້າດິນບໍ່ພໍກໍຈຶ່ງເອົາດິນມາໃສ່ ບ່ອນໃດມັນບໍ່ໄດ້ລະດັບ ເອົາອີກຈັກຄັນໜຶ່ງສອງຄັນ ແຮ່ຊາຍ ຊາຍກໍບໍ່ພໍ ຊາຍກໍໝົດລະ ຊື້ສອງເທື່ອເດ້ພີ່ນ້ອງເນາະ ບ່າວນົງຊື້ມັນຢູ່ໄດ້ 4 ລ້ານ 5 ລ້ານນີ້. ໂອ້ ນີ້ຊື້ເປັນແບບນັ້ນເລີຍກໍດີ ພີ່ນ້ອງເອີຍເນາະ, ຊື້ລົດໃຫຍ່ເລີຍໂລດ ຈັ່ງຄັກຫັ້ນນະ. ນີ້ໄປຊື້ລົດນ້ອຍ ບໍ່ຕ້ອງຊື້ໂຕ 2 ລ້ານປາຍ ຄືລະ 2 ລ້ານ 2 ລ້ານປາຍ ມັນກໍ ລົດໃຫຍ່ກໍ 5 ລ້ານ 5 ລ້ານກໍ 10 ແມັດກ້ອນ 10 ແມັດກ້ອນນີ້ກໍຢາກພໍ ເພາະມັນເປືອງ ຍ້ອນຫຍັງພີ່ນ້ອງ ເປືອງເດ້. ເຮົາກໍ່ດິນຈີ່ມັນຊິເປືອງແຮ່ແມ ເປືອງຊາຍກັບປູນ. ບໍ່ຄືດິນບລັອກ ດິນບລັອກມັນໃຫຍ່ເດ້ ມັນໄດ້ ເອີ້ນວ່າ ນີ້ເດ້ ມັນໄດ້ກ້ອນໜຶ່ງ ສອງກ້ອນຕໍ່ກ້ອນນັ້ນນະ ບລັອກ. ແຕ່ມັນຄວາມໜາແໜ້ນມັນໝໍນີ້ເນາະ ບລັອກນີ້ມັນບໍ່ມີຄວາມໜາແໜ້ນປານໃດ ແລ້ວມັນອອກຮ້ອນ ມັນຮ້ອນ ມັນບໍ່ເຢັນເນາະ. ແຕ່ວ່າດິນຈີ່ນີ້ມັນຊິເຢັນເດ້ ເຢັນ ດິນຈີ່. ຖ້າບລັອກບໍ່ຢາກເຢັນ ກໍເລີຍວ່າບໍ່ຕ້ອງ ຍັງເຫຼືອບໍ່ຫຼາຍເນາະ ບລັອກ ບ່າວນົງກໍເລີຍຊື້ ຄືວ່າມາກໍ່ໂຕນີ້ ກໍ່ພາຊາວ ກໍ່ພາຊາວນີ້ ຄັນໝົດສ່ຳໃດກໍຊິເອົາດິນຈີ່ມາຕື່ມອີກ ພີ່ນ້ອງເນາະ ຕໍ່ໄປ. ພໍຊື້ ເພິ່ນວ່າ ເພິ່ນວ່າກໍ່ໃຫ້ມັນໝົດຫັ້ນນະ ມັນຍັງບໍ່ຫຼາຍ ຍັງປະມານໄດ້ບໍ່ 20 ໄດ້ຢູ່ແຖວໜຶ່ງ ຊິໄດ້ຢູ່ແຖວໜຶ່ງ ແຖວຕອນນັ້ນ ຫ້ອງຕອນນັ້ນ ພີ່ນ້ອງເນາະ ຍັງປະມານຫ້ອງໜຶ່ງຫັ້ນແຫຼະ ຍັງປະມານຫ້ອງໜຶ່ງຫັ້ນແຫຼະ ຍັງບໍ່ຫຼາຍ ຍັງປະມານໄດ້ບໍ່ 20 ກ້ອນ 30 ກ້ອນ. ປະມານນັ້ນແຫຼະ ໜຶ່ງ ປະມານ 20 30 ນີ້ແຫຼະ. ໂອ້ ໃຜເຮັດອັນນີ້ ດົງຕາເລີຍນີ້ ພີ່ນ້ອງເອີຍ ເຮັດເປັນຈຸດເປັນຈຸດພຸ້ນ. ຊ່າງເຮັດ ນີ້ກຳລັງປົງນີ້ ພີ່ນ້ອງເອີຍ ງາມ. ເຮັດເປັນຈຸດເປັນຈຸດເພິ່ນເຮັດ ກາເຟກຳລັງປົງ ງາມຍາມນີ້ ຕົວດອກກໍດອກ. ອັນນີ້ດອກ ເປັນດອກໝົດ ນີ້ດອກກາເຟ ພີ່ນ້ອງເອີຍເນາະ. ແຕ່ງາມເດ້ເຂດນີ້ ຖ້າວ່າບ່າວນົງບໍ່ຕັດນີ້ ຕັດຫຼາຍເຕີບເດ້ໝົດນີ້ ພໍເກັບນີ້ໄດ້ເລື່ອງເງິນແມ່ເຖົ້າລາວເກັບ ລາວກໍໄດ້ 3 ລ້ານ 5 ພັນບາດເດ້ເນາະ ລາວເກັບປີໜຶ່ງໄດ້ 5,000 ບາດຢູ່ນີ້ ກໍພໍໄດ້ຢູ່ ບໍ່ແມ່ນຊິຫຼາຍປານໃດ. ນີ້ກໍໄດ້ຫຼາຍເຕີບເດ້ນີ້ ຍັງ ຫີນບໍ່ຢາກງາມເນາະ ຫີນມັນເປັນຫີນ ຫີນອັນນີ້ຊື່ນະ ບໍ່ຢາກງາມ ເພາະວ່າບ່າວນົງຊື້ເພິ່ນປົນນະ. ເປັນຫີນໂຕນີ້ນີ້ງາມຢູ່ ຫີນນ້ອຍງາມຢູ່ ແຕ່ກໍຢ່າ ໄວ້ເທ ໄວ້ເທ ຂຶ້ນມາຫ້ອງນ້ຳ ມື້ເຊົ້າຫີນໂຕນີ້ມາເທ. ໄປແລ້ວ ກໍໄດ້ຫຼາຍເຕີບພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກໍຊິຈົບຄລິບເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ຈັກໜ່ອຍກໍຈະເດີນທາງກັບ ເພາະວ່າເອວາເພິ່ນໄປຢູ່ພຸ້ນ ເຮືອນແມ່ເຖົ້າພຸ້ນພີ່ນ້ອງເນາະ. ໜ້າຈະພໍພີ່ນ້ອງເນາະ ແຕ່ວ່າຖ້າລວມກັບດິນ ລວມກັບເຮືອນຄົວນີ້ ຢ່າບໍ່ພໍດອກພີ່ນ້ອງເນາະ. ດິນຈີ່ນີ້ ມາລວມກັບເຮືອນຄົວມັນກະສູງເຕີບເດ້ພີ່ນ້ອງເນາະ ເຮືອນຄົວກະ ເພາະວ່າເຮັດ ບ່າວນົງຊິກໍ່ອ້ອມໝົດຫັ້ນນະ ແລ້ວກະຊິເຮັດເປັນຫ້ອງ ຫ້ອງນ້ຳ ຫ້ອງໜຶ່ງ ຫ້ອງອາບຫ້ອງໜຶ່ງຫັ້ນນະ ພີ່ນ້ອງເນາະ ຢູ່ໃນ ພີ່ນ້ອງເນາະ. ແລ້ວກະຢູ່ນອກນີ້ກະເຮັດຫ້ອງນ້ຳຄືກັນ ເພາະວ່າເວລາແຂກຄົນມາກະສຳບາຍ ພີ່ນ້ອງເນາະ. ກໍນີ້ກໍຫຼາຍເຕີບ ຕົວນີ້ບໍ່ໄດ້ຕໍ່ເບິ່ງນີ້ ມີແຕ່ຕໍ່ເບິ່ງນັ້ນພີ່ນ້ອງເນາະ. ເສົາມັນເຮົາຊື້ ເຮົາບໍ່ໄດ້ຖອກເອງ ມັນຊິຄົດແດ່ພີ່ນ້ອງເນາະ ແລ້ວກະໄດ້ຕໍ່ຫຼາຍພີ່ນ້ອງເນາະ ໄດ້ຕໍ່ນີ້ຫຼາຍເຕີບ ເພາະວ່າບ່າວນົງບໍ່ຢາກນັ້ນນະພີ່ນ້ອງເນາະ. ຄັນວ່າຊື້ເຫຼັກມາສານນີ້ກະໄມ້ແປ້ນອີກ ໂອ້ ຕີແບບຫຼາຍພີ່ນ້ອງເນາະ ເສຍຫຼາຍນະ. ແນວ 22 ເສົາເດ້ 22 ຕົ້ນ ມັນຕ້ອງໝົດໄມ້ແປ້ນກໍຫຼາຍເຕີບນະ ປະມານ 100 ພຸ້ນ ໄມ້ແປ້ນກະ ຊື້ໄມ້ແປ້ນກະ ພີ່ນ້ອງເອີຍເນາະ ຕ້ອງໃຊ້ຫຼາຍຫັ້ນແຫຼະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຂໍຂອບໃຈ ຂໍຂອບຄຸນພີ່ນ້ອງເນາະ ທາງ FC ທຸກທ່ານທີ່ເຂົ້າມາເບິ່ງມາຊົມພີ່ນ້ອງເນາະ. ບ່າວນົງໄປຖ່າຍຄລິບວານນີ້ ໄປມອບເງິນໃຫ້ກະບໍ່ມີຄົນເບິ່ງພີ່ນ້ອງເນາະ. ຈັກເປັນຈັ່ງໃດນະ ຄັນເຮົາໄປຖ່າຍວັດຖ່າຍວາ ອັນນີ້ນີ້ບໍ່ມີຄົນເບິ່ງພີ່ນ້ອງເນາະ. ແຕ່ວ່າບ່າວນົງກໍບໍ່ໄດ້ວ່າດອກ ແຕ່ວ່າໄປມອບໃຫ້ເພິ່ນຮຽບຮ້ອຍເນາະ ເປັນສະພານບຸນໃຫ້ທາງແມ່ໆເພິ່ນພີ່ນ້ອງເນາະ ກະຮຽບຮ້ອຍແລ້ວພີ່ນ້ອງເອີຍ. ທາງບ່າວນົງໄປມອບໃຫ້ທາງແມ່ພິມເພິ່ນເນາະ ແລ້ວກະແມ່ກັນ ແມ່ຕິວ ແມ່ພຽນ ແລ້ວກະທາງຜູ້ໃຫຍ່ໃຈບຸນ ທາງບ່າວຕູນ ແລ້ວກະທາງພໍ່ນາພີ່ນ້ອງເນາະ ແລ້ວກະທາງພໍ່ສົມ ແມ່ບົວຢູ່ສະຫະລັດອາເມລິກາພີ່ນ້ອງເນາະ ມາ ແລ້ວກະແມ່ຮັກບ່າວນົງຢູ່ຊຽງໃໝ່ ເພິ່ນເບິ່ງຄລິບບ່າວນົງພີ່ນ້ອງເນາະ ເພິ່ນກະມາມອບໃຫ້ບ່າວນົງເປັນສະພານບຸນ ເອີ້ນວ່າໄປສ້າງວັດສ້າງວາພີ່ນ້ອງເນາະ ຂໍອະນຸໂມບຸນນຳເພິ່ນພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບທີ່ນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ຂໍຂອບໃຈ ຂໍຂອບຄຸນ ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ເຂົ້າມາຕິດຕາມເບິ່ງຕາມຊົມ ໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.